ໃນຕອນເຊົ້າຂອງວັນທີ 29 ມັງກອນ 2026 ຢູ່ທີ່ຫ້ອງປະຊຸມເບີ 1 ຂອງເມືອງ ໄດ້ຈັດພິທີປາຖະກະຖາວັນສ້າງຕັ້ງສະຫະພັນກຳມະບານລາວ ຄົບຮອບ 70 ປີ 1 ກຸມພາ 1956 ຫາ 1 ກຸມພາ 2026 ໃຫ້ກຽດເປັນປະທານ ແລະ ເລົ່າຄືນມູນເຊື້ອວັນສຳຄັນດັ່ງກ່າວ ໂດຍທ່ານ ພູວົງ ພິມມະສອນ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງທ່າພະບາດ, ມີບັນດາທ່ານຄະນະບໍລິຫານງານສະຫະພັນກຳມະບານເມືອງ, ປະທານກຳມະບານຮາກຖານ, ປະທານກຳມະບານໜ່ວຍ ພ້ອມດ້ວຍສະມາຊິກກຳມະບານເຂົ້າຮ່ວມ. ໃນພິທີ, ທ່ານປະທານໄດ້ຍົກໃຫ້ເຫັນມູນເຊື້ອຄວາມເປັນມາຂອງອົງການກຳມະບານລາວ, ເຊິ່ງຈຸດກຳເນີດຂອງກຳມະບານແມ່ນຜົນຂອງການຕໍ່ສູ້ທວງເອົາສິດຜົນປະໂຫຍດຂອງພວກແຮງງານໃຫ້ຖືກຕ້ອງ ແລະ ໄດ້ຄ່າແຮງງານຕາມກົດໝາຍ. ໃນອະດີດ, ຊາວພວກແຮງງານແມ່ນຖືກກົດຂີ່ຂູດຮີດຢ່າງໜັກໜ່ວງ, ຕ້ອງອອກແຮງງານຢ່າງໜັກ, ແຕ່ໄດ້ຮັບຄ່າຈ້າງແຮງງານຕ່ຳ ຫຼື ບໍ່ໄດ້ຮັບຄ່າແຮງງານເລີຍ. ຍ້ອນຫຼາຍໆປັດໄຈ ຈຶ່ງເຮັດໃຫ້ຊາວພວກແຮງງານລຸກຮືຂຶ້ນທວງສິດຂອງຊາວພວກແຮງງານ ໂດຍການນຳພາຂອງພັກປະຊາຊົນປະຕິວັດລາວ. ມາຮອດວັນທີ 1 ກຸມພາ 1956 ສູນກາງພັກໄດ້ມີມະຕິຕົກລົງສ້າງຕັ້ງຫ້ອງການກຳມະບານຂຶ້ນຢ່າງເປັນທາງການ ຢູ່ເຂດທີ່ໝັ້ນ ແຂວງຫົວພັນ ແລະ ໄດ້ມອບໝາຍໃຫ້ສະຫາຍ ສີສົມພອນ ລໍວັນໄຊ ເປັນຜູ້ຮັບຜິດຊອບ. ຈຸດປະສົງຂອງການສ້າງຕັ້ງເພື່ອສືບຕໍ່ໂຄສະນາ, ປຸກລະດົມຂົນຂວາຍ, ເຕົ້າໂຮມກຳມະກອນ, ຊາວພວກແຮງງານລາວບັນດາເຜົ່າ ໃຫ້ມີຄວາມຕື່ນຕົວປະຕິວັດ, ມີນ້ຳໃຈຮັກຊາດ, ມີທັດສະນະຊົນຊັ້ນກຳມະກອນ, ມີຄວາມຕື່ນຕົວທາງດ້ານຊົນຊັ້ນຢ່າງແຈ່ມແຈ້ງ, ເສີມຂະຫຍາຍປະຊາທິປະໄຕ, ມີລະບຽບແບບແຜນ, ເປັນພົນລະເມືອງດີຂອງຊາດ, ສົ່ງເສີມການມີວຽກເຮັດງານທຳ ແລະ ເປັນຕົວແທນໃຫ້ການປົກປ້ອງສິດຜົນປະໂຫຍດອັນຊອບທຳ ໃຫ້ກຳມະກອນ, ຊາວພວກແຮງງານລາວບັນດາເຜົ່າ ກາຍເປັນກຳລັງແຮງເຂົ້າຮ່ວມຢ່າງຕັ້ງໜ້າ ແລະ ເປັນເຈົ້າການໃນການຕໍ່ສູ້ກູ້ຊາດ, ປົກປັກຮັກສາ, ສ້າງສາພັດທະນາປະເທດຊາດ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມ. ໜ້າທີ່ຕົ້ນຕໍຂອງອົງການຈັດຕັ້ງກຳມະບານ ຖືເອົາວຽກງານໂຄສະນາສຶກສາອົບຮົມການເມືອງ, ແນວຄິດ, ການປະຕິບັດແນວທາງນະໂຍບາຍຂອງພັກແຕ່ລະໄລຍະ ເປັນເນື້ອໃນໃຈກາງຂອງການເຄື່ອນໄຫວ, ສ້າງຂະບວນການຕ່າງໆ, ສຶກສາອົບຮົມມະຫາຊົນ, ເຮັດລໍໜ້າທີ່ວິຊາສະເພາະ, ລົງຂົນຂວາຍກໍ່ສ້າງຮາກຖານ, ເຂົ້າຮ່ວມການກໍ່ສ້າງກຳລັງໃນກົມກອງທ້ອງຖິ່ນຕ່າງໆ, ປຸກລະດົມຂົນຂວາຍຊຸກຍູ້ຂະບວນການຕໍ່ສູ້ຂອງມະຫາຊົນ ໃຫ້ເປັນຂະບວນຟົດຟື້ນຢ່າງຕໍ່ເນື່ອງ, ໂດຍຍຶດໝັ້ນແນວທາງນະໂຍບາຍຂອງພັກ ຕາມຄຳຂວັນ ສັນຕິພາບ, ເອກະລາດ, ປະຊາທິປະໄຕ ແລະ ເອກະພາບ.